ປະທານປະເທດຈະເຂົ້າຮ່ວມພິທີລົງນາມສົນທິສັນຍາອົງການສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ແຈ້ງການຂອງກະຊວງການຕ່າງປະເທດ ລະຫວ່າງວັນທີ 24 ຫາ 26 ຕຸລາ 2025 ທ່ານ ທອງລຸນ ສີສຸລິດ ປະທານປະເທດ ຈະເດີນທາງເຂົ້າຮ່ວມພິທີລົງນາມສົນທິສັນຍາອົງການສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງໄຊເບີ ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອເປັນແຂກກິດຕິມະສັກ ແລະ ເປັນສັກຂີພະຍານໃນການລົງນາມສົນທິສັນຍາດັ່ງກ່າວ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີລົງນາມຄັ້ງນີ້ ໂດຍການເປັນເຈົ້າພາບຮ່ວມລະຫວ່າງຫວຽດນາມ ແລະ ອົງການສະຫະປະຊາຊາດ ພາຍໃຕ້ການເປັນປະທານຮ່ວມຂອງທ່ານ ເລືອງ ເກືອງ ປະທານປະເທດຫວຽດນາມ ແລະ ທ່ານ ອັນໂຕນິໂອ ກູເຕີເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ, ເຊິ່ງພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຈະຕາງໜ້າໃຫ້ລັດຖະບານລາວລົງນາມສົນທິສັນຍາດັ່ງກ່າວ, ເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ຄວາມຕັ້ງໜ້າຂອງລາວ ໃນວຽກງານການສະກັດກັ້ນ ແລະ ຕ້ານອາຊະຍາກຳທາງໄຊເບີ. ສົນທິສັນຍາວ່າດ້ວຍການຕ້ານອາຊະຍາກຳທາງໄຊເບີ ໄດ້ລິເລີ່ມຂຶ້ນໂດຍການເຈລະຈາສ້າງຮ່າງສົນທິສັນຍາ ນັບແຕ່ປີ 2021 ເປັນຕົ້ນມາ, ເຊິ່ງວົງຄະນະຍາດສາກົນໄດ້ຮ່ວມກັນປະກອບສ່ວນປະກອບຄຳຄິດເຫັນ ແລະ ເຫັນດີຕໍ່ຮ່າງສະບັບສຸດທ້າຍ, ໃນນີ້ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ.